ຮູ້ສຶກພູມໃຈທີ່ໄດ້ເຮັດໜ້າທີ່ອັນຊົງກຽດ ສູ່ການເປັນຕົວແທນຂອງແມ່ຍິງລາວໄປປະກວດຢູ່ລະດັບສາກົນ. ເມບໍ່ແມ່ນຄົນທີ່ພຽບພ້ອມທີ່ສຸດດອກໃນຄືນນັ້ນນະ, ແຕ່ເມບອກຕົວເອງສະເໝີວ່າ ມົງກຸດທີ່ເມພະຍາຍາມຊິງມາມັນຍາກ, ແຕ່ໜ້າທີ່ຫຼັງຈາກນັ້ນມັນຄືສິ່ງທີ່ຍາກກວ່າ. ເມບອກຕົວເອງວ່າເມຢາກເປັນຄົນທີ່ເປັນນາງງາມ ທີ່ບໍ່ໄດ້ມີພຽງແຕ່ຄວາມງາມພຽງແຕ່ຢ່າງດຽວ. ເມຢາກເປັນຜູ້ຍິງທີ່ພຽບພ້ອມໄປດ້ວຍຄຸນສົມບັດ. ຢາກໂຊໃຫ້ຊາວໂລກໄດ້ເຫັນວ່າແມ່ຍິງລາວບໍ່ໄດ້ມີພຽງແຕ່ຄວາມງາມພຽງແຕ່ຢ່າງດຽວ. ເມເລີຍຕັ້ງໃຈເຮັດທຸກສິ່ງທຸກຢ່າງເພື່ອເປັນກະບອກສຽງ. ເມຂອບໃຈທຸກໆໂອກາດ ແລະ ປະສົບການທີ່ຜ່ານເຂົ້າມາໃນຊີວິດຕະຫຼອດ 2 ປີທີ່ຜ່ານມາ. ເມຮຽນຮູ້ຫຼາຍສິ່ງຫຼາຍຢ່າງຈາກການເປັນນາງງາມ, ລວມເຖິງຮຽນຮູ້ວ່າຄວາມສຸກບາງຄັ້ງບໍ່ໄດ້ມາຈາກການທີ່ເຮົາເປັນຜູ້ຮັບພຽງແຕ່ຢ່າງດຽວ, ແຕ່ມັນມາຈາກການທີ່ເຮົາເປັນຜູ້ໃຫ້. ເມຮຽນຮູ້ທີ່ຈະໃຫ້, ບໍ່ວ່າຈະເປັນຮອຍຍິ້ມ, ພະລັງບວກ ແລະ ໂອກາດທີ່ເມສາມາດສົ່ງຕໍ່ໄດ້, ເພາະເມໄດ້ຮັບໂອກາດນັ້ນມາແລ້ວ. ເມຂໍຖືໂອກາດນີ້ຂອບໃຈ. ເມຂໍຂອບໃຈທຸກໆແຮງເຊຍ, ກຳລັງໃຈ, ແຮງສະໜັບສະໜູນຈາກແຟນຄລັບທຸກໆຄົນ. ຂໍຂອບໃຈຜູ້ຈັດການ ແລະ ເອື້ອຍລ້ຽງທຸກໆຄົນທີ່ເບິ່ງແຍງເມຕັ້ງແຕ່ມື້ທຳອິດຈົນຮອດມື້ນີ້. ຂໍຂອບໃຈຄອບຄົວທີ່ຢູ່ນຳເມຕັ້ງແຕ່ມື້ນັ້ນຈົນຮອດມື້ນີ້, ຢູ່ຄຽງຂ້າງມາຕະຫຼອດ. ຂອບໃຈແມ່. ທີ່ຄອຍຊັບພອດເມຕະຫຼອດມາ. ເມຈື່ໄດ້ວ່າຕອນທີ່ເມຢາກເປັນນາງງາມ, ເມບອກແມ່ຕັ້ງແຕ່ເມຈຳຄວາມໄດ້ວ່າ ແມ່ ເມຢາກເປັນນາງງາມ ແລະ ແມ່ບໍ່ເຄີຍຢຸດຄວາມຝັນຂອງເມເລີຍ. ກັບກົງກັນຂ້າມ, ຕອນທີ່ເມໄປປະກວດທີ່ອາເມລິກາ, ມີບາງຄັ້ງທີ່ເມຮູ້ສຶກທໍ້ ເພາະເມເມື່ອຍ ດ້ວຍແຮງກົດດັນອີ່ຫຍັງຫຼາຍໆຢ່າງ, ແຕ່ແມ່ເປັນຄົນທີ່ໃຫ້ກຳລັງໃຈເມ ແລະ ບອກວ່າ ເມໄດ້ໂອກາດມາແລ້ວ ເມຕ້ອງສູ້ຕໍ່ໄປ. ຂໍຂອບໃຈຄູຝຶກ, ອາຈານທຸກໆຄົນ, ບໍ່ວ່າຈະເປັນການຝຶກຍ່າງ, ຝຶກບຸກຄະລິກະພາບ, ທັງການຕອບຄຳຖາມ. ຂໍຂອບໃຈຊ່າງໜ້າ, ຊ່າງຜົມ, ລວມເຖິງຊ່າງເຮັດຊຸດປະຈຳຊາດ ແລະ ດີໄຊເນີທີ່ເຮັດຊຸດພຣີລິມິນາຣີ ແລະ ຊຸດໄຟນອລວອກ, ລວມເຖິງທຸກໆຊຸດທີ່ເມໃສ່ຕະຫຼອດການປະກວດມິສອາເມລິກາ. ຂໍຂອບໃຈສະປອນເຊີທີ່ໜ້າຮັກຂອງເມທຸກໆຄົນ, ມາຈາກຫຼາຍໆບ່ອນ. ເມຂໍໂທດຖ້າສົມມຸດວ່າເມບໍ່ໄດ້ເອີ່ຍຊື່ຄົບເນາະ, ແຕ່ເມກໍຢາກບອກວ່າເມຂອບໃຈອີ່ຫຼີ, ຂໍຂອບໃຈທຸກໆຄົນ. ຖ້າບໍ່ມີທຸກຄົນໃນມື້ນັ້ນ, ກໍບໍ່ມີເມ ພິຈິຕາ ໃນມື້ນີ້. ຂອບໃຈຄົນລາວທຸກໆຄົນທີ່ຢູ່ຕ່າງປະເທດ, ລວມເຖິງຄົນລາວທີ່ຢູ່ແອັດແລນຕາ. ຂອບໃຈຫຼາຍໆທີ່ຢູ່ຄຽງຂ້າງເມຕະຫຼອດ ແລະ ການຕ້ອນຮັບທີ່ອົບອຸ່ນ, ເມຈະບໍ່ມີວັນລືມ. ເຖິງມື້ນີ້ຊິເປັນມື້ສຸດທ້າຍຂອງການປະຕິບັດພາລະກິດ ແລະ ໜ້າທີ່ຂອງເມແລ້ວກໍຕາມ, ແຕ່ເມກໍຍັງຈະເຄື່ອນໄຫວສັງຄົມຕໍ່ໄປ. ອາດຈະບໍ່ແມ່ນໃນຖານະມິສຢູນິເວີສລາວອີກຕໍ່ໄປ, ແຕ່ອາດຈະເປັນໃນຖານະຜູ້ຍິງທຳມະດາຄົນໜຶ່ງທີ່ຊື່ເມ ພິຈິຕາ ພອນໄລ. ແລະ ເມກໍຢາກໃຫ້ທຸກຄົນຈື່ເມໃນນາມເມ ພິຈິ